ລໍລຸ້ນພີ່ນ້ອງວ່າສາວນາງນີ້ຈະຊ່ວຍເຂົ້າເປັນບໍ່ພີ່ນ້ອງເອີຍ ເພາະວ່າເຮົາບໍ່ເຄີຍເຫັນເພິ່ນເຮັດຈັກເທື່ອ ມີແຕ່ແມ່ເພິ່ນເຮັດ. ມື້ນີ້ເພິ່ນຊ່ວຍເຂົ້າ ເພິ່ນຈະເທກັບແປ້ນເລີຍມື້ນີ້ຫາ. ລອງເບິ່ງເດີມື້ນີ້ ບໍ່ຍາກລະ. ເອົາເຂົ້າຄືຫຼາຍແທ້. ບໍ່ຍາກ ນີ້ ປໍ ນີ້ ບໍ່ຍາກ ເຂົ້າຈະໄປເລິກແທ້ນີ້. ນີ້ບໍ່ຍາກລະເຮົາ ແມ່ນ ຕາມືເຮົາໄດ້. ມືຈັບເອົາໄດ້. ເຂົ້າຈະເປັນຫຼາຍແທ້ ຄົນຈັກຄົນຢູ່ໃນເຮືອນນີ້ວະ? ໜຶ້ງດົນປານໃດແລ້ວເຂົ້າເຈົ້າ? ເລີ່ມເລີຍ. ເລີ່ມຊິສຸກແລ້ວວະ? ເລີ່ມສຸກ ເຮົາຈົນອັນນັ້ນ ເຮົາກໍລືມເລີຍ ບໍ່ມາກໍລືມ. ສຸກແລ້ວກໍຊ່ວຍເລີຍເດ້ ຊ່ວຍນັ້ນນີ້ນະ. ໜຶ້ງເຂົ້າຈົນລືມ ມົວແຕ່ຄິດນຳຜູ້ບ່າວ. ເອົາກະໂຕກຫັ້ນຮອງ ກະໂຕກນ້ອຍຫະ ຫັ້ນນະ ເອົາກະໂຕກຮອງ ມັນຈຶ່ງບໍ່ໄປທົ່ວທີບ ກະໂຕກໃຫຍ່ໂລດ ຮອງກະສອບນະ. ເອົານີ້ແຫຼະ. ເອີ ເອົານີ້ ແຕ່ເອົາກະໂຕກວາງກ່ອນ ມັນຈັ່ງໄປ ຈະມາໃສ່ແລ້ວນະ ຄັນແນວມັນດີຫະ ກະໂຕກຫະ ກະໂຕກໂຕໃດກໍໄດ້. ເອີ ກໍເອົາກະສອບໃສ່ບາດນີ້ ໃຜຊິໄປວາງກັບພື້ນບ່ອນຢຽບບ່ອນຫຍັງ. ເອີ ແບບນັ້ນແຫຼະ. ເອີ ເອົາມາພີ້ທາງນີ້ນີ້ກໍໄດ້ນະ. ເອີ ຊ່ວຍໂລດ ຊ່ວຍເຂົ້າໄປວາງກັບແປ້ນກັບພື້ນບ່ອນຢຽບບ່ອນຫຍັງ. ໂອ້ ເຈົ້າກໍເຮັດບ່ອນສະອາດສະແອດ ນຶກວ່າແຕ່ໃນເຂົ້ານີ້ນ້ຳ. ເອົາ ປ້າ ໂຕຊິເອົາຜົວນີ້ໜຶ່ງຊ່ວຍເຂົ້າບໍ່ໄດ້ ຕາຍແລ້ວ ສາວນາງນະ. ໂອ້ ຊ່ວຍເຂົ້າເປັນບໍ່? ເບິ່ງເດີພີ່ນ້ອງ ສາວນາງຊິຊ່ວຍເຂົ້າຈັ່ງໃດວະ? ເປັນຢູ່ ກໍເຄີຍເຮັດຢູ່ ປະມານນີ້ແຫຼະ. ໂອ້ ເປັນຢູ່ລະວະ ຢ້ານເຂົ້າລົງຂ້າງລ່າງພຸ້ນເປັນບາດນີ້ ຢ້ານເຂົ້າຕົກຂ້າງລ່າງພຸ້ນເດີ. ເປັນຢູ່ ເປັນແລ້ວ ປາກເວົ້າຫັ້ນຍັງເຮັດບໍ່ເປັນນະ ປາກຫັ້ນເວົ້າວ່າເປັນ ເປັນ ບັດຊິເຮັດຈະບໍ່ເປັນກໍບໍ່ຈັກ. ລອງເບິ່ງ ລໍລຸ້ນພີ່ນ້ອງວ່າສາວນາງນີ້ຈະຊ່ວຍເຂົ້າເປັນບໍ່ພີ່ນ້ອງເອີຍ ເພາະວ່າເຮົາບໍ່ເຄີຍເຫັນເພິ່ນເຮັດຈັກເທື່ອ ມີແຕ່ແມ່ເພິ່ນເຮັດ. ມື້ນີ້ເພິ່ນຊ່ວຍເຂົ້າ ເພິ່ນຈະເທກັບແປ້ນເລີຍມື້ນີ້ຫາ. ລອງເບິ່ງເດີມື້ນີ້ ບໍ່ຍາກລະ. ເອົາເຂົ້າຄືຫຼາຍແທ້. ບໍ່ຍາກ ນີ້ ປໍ ນີ້ ບໍ່ຍາກ ເຂົ້າຈະໄປເລິກແທ້ນີ້. ນີ້ບໍ່ຍາກລະເຮົາ ແມ່ນ ຕາມືເຮົາໄດ້. ມືຈັບເອົາໄດ້. ເຂົ້າຈະເປັນຫຼາຍແທ້ ຄົນຈັກຄົນຢູ່ໃນເຮືອນນີ້ວະ? ປະມານສີ່ຫ້າຄົນເທົ່ານັ້ນນີ້ແຫຼະ. ປໍ ໜຶ້ງເຂົ້າແລງກໍຍັງຫຼາຍປານນີ້ເນາະ. ປ້າ ບໍ່ຕິດເນາະ ເຮັດຄັກເລີຍເນາະ. ຕອນເຊົ້ານີ້ກວ່ານີ້ອີກ. ບໍ່? ແມ່ນ ຕອນເຊົ້າກວ່ານີ້ເດ້. ຫຼາຍຫະ? ຫຼາຍກວ່ານີ້ຈົນຍອມບໍ່ໄດ້. ໝົດບໍ່ ກິນແຕ່ລະມື້? ເບິດ. ປໍ ເບິ່ງເຂົ້າສາວນາງນີ້ພີ່ນ້ອງ ໜຶ້ງຫຼາຍແຕ່ລະມື້ຫັ້ນໝົດ ເພິ່ນວ່າບໍ່ເຫຼືອ. ເຂົ້າຂ້ອຍ ໄປຊ່າງ ໝ່ອງນີ້ຄືດຳໆ ຊັ້ນນະ ຕັກເອົານັ້ນນີ້. ເອີ ມັນເປັນຫຍັງນະ ໄປຊ່າງວະ ເປັນຫຍັງວະ ຄືເຂົ້າເກົ່າ ຄືເຂົ້າແບບເຂົ້າແຫ້ງເນາະ. ປ້າ ຊ່ວຍເຂົ້າ ສາວນາງຊ່ວຍເຂົ້າພີ່ນ້ອງ. ຊ່ວຍເຂົ້າ ຜູ້ໃດສົນໃຈກໍມາກິນເດີ. ຊ່ວຍເຂົ້າກິນແລງ. ແມ່ນ ໆ. ຈັກມີຫຍັງກິນມື້ແລງນີ້ເນາະ. ແມ່ນ ໂອ້ ຍັງບໍ່ຮູ້ວ່າແນວກິນ ແຕ່ຊ່ວຍໄວ້ກ່ອນ. ແມ່ນ. ໂອ້ໂຕ ໂສດ ສາວນາງຄົນໂສດ ໜຶ້ງເຂົ້າ ມື້ນີ້ໜຶ້ງເຂົ້າ ປົກກະຕິແມ່ເພິ່ນໜຶ້ງ ເຮົາເຄີຍເຫັນ ມື້ນີ້ເພິ່ນໜຶ້ງເອງພີ່ນ້ອງ. ໂອ້ ເຂົ້າຮ້ອນໆ ກິນເຂົ້າໜຽວ ຜູ້ໃດຢາກກິນ ຜູ້ໃດຢາກກິນເຂົ້າໜຽວ ຕ້ອງມາທ່ຽວລາວເດີພີ່ນ້ອງເດີ. ໂດຍ ເມືອງລາວນີ້ກິນເຂົ້າໜຽວທຸກບ້ານທຸກຫຼັງຄາເລີຍ ບໍ່ໄດ້ຊື້ ສາວນາງ. ມາຫຼິ້ນນຳສາວນາງກໍສາວນາງ ຄັນມາເຮືອນສາວນາງກໍໄດ້ກິນ ບໍ່ຄືໄປກຸງເທບນະ ຕ້ອງຊື້ເດ້ກຸງເທບເນາະ. ແມ່ນ ໆ ໄປບ້ານເຮົານີ້ບໍ່ໄດ້ຊື້ກໍໄດ້ກິນ ເລີຍ ຊິໃຫ້ກິນຟຣີດອກເຮົາຫັ້ນ ບໍ່ຍາກດອກເຮົາຫັ້ນ. ຂຶ້ນເຮືອນຜູ້ໃດກໍກິນເຮືອນຜູ້ນັ້ນເນາະ. ແມ່ນ ໆ ໂອ້ໂທ້ ສອງຕິບບັກໃຫຍ່ພີ່ນ້ອງ ກິນຮອດມື້ອື່ນກໍບໍ່ໝົດອັນນີ້ຫາ. ພໍ ຄືບໍ່ໂຍນຢູ່ພຸ້ນ ໂຍນມາໂລດຫາ. ເອົາໄວ້ຊິໂຊສີມືຢູ່ ເອົາໂຊສີມືໂຍນໄປໂລດ ອັນນັ້ນຕຶບ ຕຽບໄວ້ນັ້ນລະ ຊິລະຢຽບຫາ. ໂອ້ ສາວນາງ ໜຶ້ງເຂົ້າຍາມແລງ ມີຫຍັງເຮັດກິນຕໍ່ບາດນີ້? ຍັງບໍ່ຮູ້ເລີຍ. ບໍ່ມີຫຍັງກິນບໍ່? ຍັງໄປຫາເນາະ ເຂົາຍັງໄປຫາກິນ. ຍັງໄປຫາບໍ່? ແມ່ນ ຍັງໄປຫາໄຂ່ມົດແດງນະ. ອ່ະ ນັ່ງຄຸຍນີ້ກ່ອນກໍໄດ້. ນັ່ງຄຸຍກັນກໍໄດ້. ເຮືອນເຮົາກໍຈົນເນາະ ເຮົາກໍທຸກຍາກ. ເຮືອນຊາວນາງເປັນຈັ່ງໃດ ໜາວບໍ່? ໜາວ. ນອນກາງຄືນໜາວບໍ່ນາງ? ໃສ່ມະຂາມສຸກບໍ່ມີບໍ່ນາງ? ຂາສັ່ນເລີຍ. ບໍ່ມີມະຂາມສຸກ? ບໍ່ມີ ເຮົາບໍ່ມີ. ປ້ອງນຳໝໍ້ໜຶ່ງຫະ. ເຮົາບໍ່ມີ ບໍ່ມີຫຍັງເລີຍ. ໂສດຄືເກົ່າ. ໂສດ ໂສດ 100% ສາວນາງນີ້ໂສດດົນອີ່ຫຼີປີນີ້. ຂ້ອຍວ່າແລ້ວ ມີຄົນມັກເອົາໂລດ ຢ່າເລືອກຫຼາຍ ເລືອກຫຼາຍມັນເປັນແບບຊີ້ແຫຼະ ຈັກໜ້ອຍກໍ ແມ່ນບໍ່? ຂ້າງບ້ານ. ຄົນເຮົາບໍ່ໄດ້ເລືອກນະ ຄົນເຖົ້າເຮົາກໍຊິເອົາຕອນນີ້ ພະລັງໃຫ້ຂ້ອຍທັງມັກ ບໍ່ໄດ້ເລືອກຕອນນີ້ ເອົາເບິດ. ບໍ່ເລືອກໃຫ້ຜູ້ບ່າວໂທມາຈີບກໍເວົ້າບໍ່ເປັນ. ບໍ່ແມ່ນ ບໍ່ເປັນ. ເຂົາບໍ່ ອັນນັ້ນເຂົາບໍ່ໂທມາ ຄັນເຂົາໂທມາເຮົາກໍເວົ້າເປັນຢູ່. ເວົ້ານຳຜູ້ບ່າວເວົ້າບໍ່ເປັນ ຂ້ອຍວ່າເຈົ້າຫະ ຄັນເວົ້າເປັນໄດ້ຜົວແລ້ວປານນີ້ ບໍ່ໄດ້ຕົວະຜູ້ບ່າວມາຫາ. ເຈົ້າເວົ້າວ່າຜູ້ບ່າວຫັ້ນ ບອກໃຫ້ຜູ້ບ່າວມາໂລດ ຄັນມັກລະມາໂລດ ຄັນໃຈລະມາໂລດ ແບບຊີ້ ຜູ້ບ່າວເຂົາມາໂລດ. ແມ່ນ. ເຈົ້າເຄີຍເວົ້າບໍ່? ບໍ່ເຄີຍເວົ້າ. ມີແຕ່ຄຸຍຊື່ໆ ມີແຕ່ຄຸຍຊື່ໆ ຄັນມັກແລ້ວກໍມາເບິ່ງ ມາເບິ່ງເຮືອນເບິ່ງຊານ. ຄັນໃຈບໍ່ໃຫຍ່ແລ້ວບໍ່ຕ້ອງເວົ້າ ຄັນໃຈໃຫຍ່ແລ້ວມາຫາເຮືອນໂລດ. ມາເບິ່ງຢູ່ເຮືອນຢູ່ຊານໂລດ ວ່າເປັນຈັ່ງໃດຊາວນາງ. ແມ່ນ ຄັນມັກກໍເອົາ ບໍ່ມັກບໍ່ເປັນຫຍັງ. ເບິ່ງເຮືອນຊານກ່ອນ. ຕ້ອງມາຫາກັນກ່ອນ. ແມ່ນ ຜູ້ໃດສົນໃຈກໍມາຫາເດີ ຜູ້ໃດມັກສາວນາງມາຫາໂລດ. ມາຫາຢູ່ເຮືອນໂລດ ວ່າສາວນາງບໍ່ໄປ ວ່າຊີ້. ມາຫາຢູ່ເຮືອນກໍໄດ້ ຫຼືວ່າມາລົມສາວນາງກໍໄດ້ ຫຼືວ່າສາວນາງ ຄັນລົມຖືກໃຈແລ້ວສາວນາງກໍຊິໄປນຳເລີຍ. ເທົ່ານົມບໍ່ຕິ? ແມ່ນ ເທົ່ານົມ. ຂໍໃຫ້ຮັກກັນບໍ່? ແມ່ນໆ ແລ້ວເຮົາກໍ ຄັນວ່າເວົ້າຖືກໃຈເຮົາກໍຊິເມືອນຳເຂົາເລີຍ ປະມານນີ້ນະ. ຊິເມືອນຳເຂົາເລີຍ? ແມ່ນ ຄັນເວົ້າວ່າຖືກໃຈ. ເວົ້າອີ່ຫຼີຫຼືເວົ້າຫຼິ້ນ? ບໍ່ໄດ້ເວົ້າຫຼິ້ນ ເວົ້າອີ່ຫຼີ. ເອົາ ເຂົາຢູ່ໄກເດ້ ເຈົ້າຊິເມືອນຳເຂົາຫວາ? ແມ່ນ. ສູກໍຢູ່ພຸ້ນຕ່າງປະເທດ ພຸ້ນຊິເມືອຈັ່ງໃດ? ກໍເມືອເຮັດງານນຳເຂົາ ເຮົາກໍເມືອຄືເກົ່າ. ເຮັດງານແລ້ວກໍເຮົາກໍຢູ່ນຳກັນຈັກທິດປາຍ 3 ທິດ 4 ທິດ ແລ້ວເຂົາກໍມາ. ຄັນມັກນີ້ ຄັນຊິເອົາເລີຍ ຊິເອົາອາຍຸປະມານເທົ່າໃດ? ອາຍຸສ່ຳໃດກໍຄືວ່າຢ່າງເຕັມກໍຂຶ້ນຮອດ 60 ເອົາໄດ້. 60 ລົງມາ? ແມ່ນ. ບໍ່ແມ່ນ 60 ຂຶ້ນ? ບໍ່. ຂຶ້ນໄປແລ້ວແກ່ໂພດບໍ່? ແມ່ນ. 6 ລົງມາ? ແມ່ນ. ຮອດ 30? ແມ່ນໆ. 15 ເອົາບໍ່? 15 ປີ. ເອົາເຮັດຫຍັງວະ? ໂອ້ ປານ 15 ປີ ເດັກນ້ອຍ ລຸ້ນເດັກນ້ອຍແລ້ວ. ແມ່ນ ເອົາເຮັດຫຍັງວະ? ກໍເອົາບໍ່ໄດ້ດອກແບບນັ້ນຫັ້ນ ຄັນວ່າ 20 ເອົາໄດ້ຢູ່ ຄັນວ່າ 20 ເອົາໄດ້. 20 ປາຍ. 20 ປາຍຂຶ້ນຮອດ 30 40 60 ເອັມ 50 ເອົາໄດ້. ມາ ຄ່າດອງແພງບໍ່? ຄ່າດອງບໍ່ແພງ. ຄັນບໍ່ແພງຈະໃຫ້ເຂົາມາແຕ່ງເອົາເດ້. ມາໂລດ ມາໂລດ ຜູ້ໃດສົນໃຈ. ສາວນາງແບບສະບາຍເນາະ. ສາວນາງລູກໜຶ່ງນະເນາະ. ແມ່ນໆ. ລູກສາວຈັກຂວບແລ້ວ? ລູກສາວເຈົ້າຈັກຂວບແລ້ວ? 4 ຂວບ. 4 ປີ. 4 ປີ. ມາ ວ່າເປັນຈັ່ງໃດຈຶ່ງແຍກກັນກັບຜົວ? ຜົວເປັນຈັ່ງໃດ? ຜົວເຂົາບໍ່ເຂົ້າໃຈກັນນັ້ນແຫຼະ. ມັນເປັນຈັ່ງໃດ? ຄືດຸຄືໝັ່ນເຮັດຕິບເຂົ້າ. ດຸຢູ່ຫັ້ນແຫຼະ ບໍ່ເຂົ້າໃຈກັນ. ຄືລາວເຮັດວຽກເຮັດຕິບເຂົ້າໝົດມື້ກໍບໍ່ໄດ້ຢູ່. ລາວເຮັດຢູ່ ແຕ່ລາວມື້ລາວຢາກໄປລາວໄປຫັ້ນນະ. ລາວໄປວ່າໃດ? ລາວໄປລາວບໍ່ກັບມາ. ແຕ່ເອົາປີຕະບິດນັ້ນຄືບໍ່ໄດ້ໄປທາງໃດ ຢູ່ແຕ່ໃນເຮືອນບໍ່? ກ່ອນເຮົາກໍເອົາຕະບິດກະດຸນີ້. ຢູ່ກັນນະປີ ຈັກປີກໍເພິ່ນຊິວ່າໄປຕາມໃຈເພິ່ນນະ? ສາມ ໂຕສາມນີ້ເຂົາກໍ ລາວກໍເຮັດແບບ ລາວຮູ້ໃຈແລ້ວ ລາວກໍແບບເຮັດແດ່ ເຮັດ ແບບໄປຕາມໃຈຕົວເອງ. ແມ່ນ. ຄືຈະໄປໃສກໍໄປ. ແມ່ນ. ລາວເມືອເທື່ອລາວກໍມາ ເທື່ອກໍລາວບໍ່ໄດ້ມາ ເທື່ອກໍ 3-4 ມື້ພຸ້ນລາວມາ. ລາວເມືອບ້ານລາວຫະ? ແມ່ນ. ເຈົ້າກໍບໍ່ໄດ້ເວົ້າຈັ່ງໃດວະ? ຕິດກັນມີແຕ່ເກັບຂອງເລີຍ ເກັບເສື້ອຜ້າ. ເຈົ້ານອນເຮືອນນ້ອຍເຈົ້າພຸ້ນຫວາ? ນອນຢູ່ພຸ້ນຫວາ? ບໍ່ ບໍ່ໄດ້ນອນ ເຮົາບໍ່ເຄີຍລົງ ຕັ້ງແຕ່ຫາເອົາຍັງບໍ່ເຄີຍລົງ. ຢູ່ເຮືອນຕົວນີ້ຫວາ? ເອົາແຕ່ວິດຫັ້ນລົງຢູ່ເຮືອນດິນ. ເອີ ລົງເຮືອນດິນແລ້ວກໍ ໄປຢູ່ເຮືອນດິນພຸ້ນບໍ່ເຈົ້າຫະ? ແມ່ນ. ແມ່ນເຮືອນຕົວນະ? ນອນເຮືອນດິນ. ເຮືອນຕົວນັ້ນບໍ່ໄດ້ນອນ ໃຜນອນ ເຮັດໃຫ້ໃຜ? ອ້າຍ. ເອົ້າ ກໍດຽວເຮືອນເຈົ້າເອງຕົວນະ. ເຮືອນຂ້ອຍ ແຕ່ຂ້ອຍອາຍ ຂ້ອຍນອນເຮືອນດິນ. ເອົ້າ ຄືວ່າເຮັດເຮືອນໃຫ້ຊາວນາງຢູ່ກັບຜົວເຈົ້າຕອນນັ້ນ ບໍ່ແມ່ນຕິ? ໃຫ້ເຂົາເຮັດໃຫ້ ໃຫ້ເຂົາເຮັດໃຫ້ ແຕ່ເຮົາບໍ່ໄດ້ຢູ່ ແຕ່ເຮົາຢູ່ເຮືອນດິນ. ຢູ່ກັບລາວເຮືອນດິນນັ້ນບໍ່? ແມ່ນ ແຕ່ກີ້ເຮົາຢູ່ເຮືອນດິນ. ດຽວນີ້ລະວ່າແມ່ໃຫ້ຂຶ້ນລະຂຶ້ນ ຂຶ້ນຢູ່ເຮືອນ. ຂຶ້ນຕອນເລີກກັນນີ້ຫວາ? ບໍ່ແມ່ນ ຂຶ້ນຕອນໄດ້ລູກ. ອໍ ຕອນໄດ້ລູກລະຍັງຢູ່ບໍ່? ເລີກກັນແລ້ວຫວາໄດ້ລູກ? ຍັງຢູ່ນີ້ເນາະ? ຍັງຢູ່. ລາວກໍເບິ່ງໄຟເບິ່ງຫຍັງໃຫ້ຫວາ? ແມ່ນ. ຈົນໄດ້ລູກຈົນດົນເຕີບ. ລ້ຽງລູກຂ້ອຍຈົນແບບ ເຮັດລູກຂ້ອຍຈົນແບບປະມານລ້ຽງນຳກັນ ປະມານລູກຮຽນຍ່າງປະມານນີ້ແຫຼະ. ຮຽນຍ່າງແລ້ວກໍ ປະກັນ. ຢູ່ນຳກັນແບບບໍ່ຮູ້ເລື່ອງ ແບບບໍ່ຮູ້. ລາວກະວ່າເງິນນັ້ນ ແບບເຮົາເກັບເງິນຄຳບໍ່ໄດ້ລ້ຽງລູກຫັ້ນນະ ແບບລາວແບບບໍ່ໄດ້ສະໃຈ ລາວແບບເກັບເງິນແລ້ວລາວໄປທາງໃໝ່ຫັ້ນນະ ແບບໄປຫາມີເງິນລະຮ້ອນ ຢາກໄປ. ໄດ້ເງິນແລ້ວຈະໄປ. ຢາກໄປເອ ບໍ່ໄດ້ຢາກຂໍເມຍວ່າຊື້ເຂົ້າໃຫ້ລູກເນາະ ຊື້ນົມໃຫ້ລູກປະມານນີ້. ລາວບໍ່ໄດ້ຕັ້ງໃຈວ່າຊີ້ນະ ລາວວ່າຂ້ອຍມີເງິນແລ້ວຂ້ອຍຊິໄປທາງໃໝ່ ກໍເລີຍປ່ອຍໃຫ້ລາວໄປ. ຂ້ອຍວ່າສ່ຳນີ້ຂ້ອຍລ້ຽງໄດ້ຢູ່ດອກ. ອຸດສ່າລ້ຽງລູກ ຂ້ອຍກໍລອງລ້ຽງເບິ່ງ ຂ້ອຍຍັງບໍ່ເຄີຍ ຕອນນັ້ນຂ້ອຍຍັງບໍ່ເຄີຍນະມີລູກ ໃຜ ຍັງບໍ່ເຄີຍມີລູກ ມີລູກຄົນແລກ. ມີລູກຄົນແລກ ຍັງບໍ່ເຄີຍເນາະ ວ່າມັນຊິລອດຫຼືບໍ່ລອດ ສຸດທ້າຍມັນກໍລອດຄືເກົ່າເນາະ ຖືວ່າເກັ່ງທີ່ສຸດແລ້ວ. ບໍ່? ແມ່ນ. ລ້ຽງລູກແຕ່ນ້ອຍໆຈົນໃຫຍ່. ແມ່ນ. ບໍ່? ຄືວ່າ ຍາກບໍ່ລ້ຽງລູກ? ຍາກທີ່ສຸດ. ມາ ມັນກິນນົມແມ່ຫຼືກິນນົມກ່ອງ? ກິນນົມແມ່. ກິນນົມແມ່ບໍ່ອີນີ້? ແມ່ນ. ຫາກເທື່ອເຮົາມີເຮົາກໍຊື້ ຄັນເຮົາບໍ່ມີເຮົາກໍກິນນົມເຮົາເອງ. ມັນກໍກິນບໍ່ນົມແມ່? ແມ່ນ. ແມ່ມີຢູ່ບໍ່ນົມ? ບາງເທື່ອກໍ ຂ້ອຍເບິ່ງໃສ່ແມ່ບໍ່ຊົງຊິມີນົມ. ຄັນບໍ່ມີເຮົາກໍ ຄັນເວລາມີເຮົາກໍໃຫ້ກິນ ເວລາເຮົາບໍ່ມີເຮົາກໍຊື້ ຈັ່ງຊີ້ວະ. ເວລາເຮົາກິນເນາະ ກິນເຂົ້າຫຼາຍ ຫຼືວ່າຕອນນັ້ນມັນມີວ່າຫາກໍບໍ່ມີຕອນນີ້ບໍ່? ຄືວ່າແຫຼະ. ເບິ່ງຈະບໍ່ຊົງຊິມີນ້ຳນົມເຈົ້ານາງ ແບບຄົນແບບ ເທື່ອບໍ່ມີແມ່ນແຫຼະ ຄົນແບບບໍ່ຢາກມີນົມປານໃດເນາະ. ຈະບໍ່ເຫັນນະລູກຕອນນ້ອຍໜຶ່ງ ຕອນນັ້ນຫະ ເລີ່ມຢາກມີ ບໍ່ມີດອກນົມລູກຂ້ອຍ. ບໍ່ທັນໄດ້ລູກນີ້ກໍມີຢູ່ວ່ານົມເຈົ້ານາງ? ມີຢູ່ ຫາກບໍ່ຫຼາຍ ແມ່ນລະລູກຂ້ອຍຍັງນ້ອຍ. ນົມແບບນົມບໍ່ແຮງ ວ່າງ່າຍເນາະ. ແມ່ນ ປະມານນີ້ແຫຼະ. ຄົນບໍ່ມັກນົມປານໃດເນາະ. ແມ່ນ ນົມບໍ່ໃຫຍ່ ຄົນເຈົ້ານົມບໍ່ໃຫຍ່ກໍບໍ່ມີນົມເນາະ. ແມ່ນ ແບບບໍ່ສົມບູນທັງນົມກັບລູກກະ ນ້ອຍ ຍັງດີຍັງໃຫຍ່ຊ່ຳນີ້ເນາະ. ແມ່ນ ຍັງວ່າມີບຸນວາສະໜາໃຫຍ່ຊ່ຳນີ້. ຈັກວ່າແມ່ພໍ່ມັນດູດກ່ອນກໍບໍ່ຈັກ. ບໍ່ຮູ້ດອກ ບໍ່ມີດອກເນາະ ໄອ້ນາງນ້ອຍ ບໍ່ມີເນາະ. ປ່ອຍໃຫ້ພໍ່ມັນດູດແລ້ວລູກບໍ່ໄດ້ດູດແນ່ນອນ. ເອົາກ່ອງມາເຮັດ. ຟັງເວົ້າອັນນີ້ຢູ່ນຳບໍ່ເຂົ້າໃຈກັນແລ້ວກໍໄປເນາະ. ແມ່ນ ໆ ໄປແລ້ວໄປເລີຍແລ້ວເນາະ. ແມ່ນ ບໍ່ເຂົ້າໃຈກັນ ໄປແລ້ວກໍບໍ່ຕິດຕໍ່ກັນເລີຍບໍ່? ແມ່ນ ບໍ່ໄດ້ຕິດຕໍ່ກັນເລີຍ. ແມ່ນ ບໍ່ໄດ້ຕິດຕໍ່ກັນເລີຍ ປານວ່າຄົນຕາຍ. ຊຸມື້ນີ້ເພິ່ນຍັງຢູ່ບໍ່ເນາະ? ຊຸມື້ນີ້ເພິ່ນກໍຍັງຢູ່ບໍ່ ຫຼືຈັ່ງໃດເນາະ? ເອົາເມຍແລ້ວບໍ່? ແລ້ວເອົາເມຍແລ້ວຢູ່ເລີຍເນາະ. ອ້າວ ຄືໃສ່ນ້ຳ ເຈັບມືຮະ ຊ່າງເຮັດ ເຈັບມືຮະ ມັນກໍເລີຍແບບ ໃສ່ ເຄຍອອກກ່ອນ ດຽວມັນດຳນະຮະ ຖ່ານຮະ ເປົ່າ. ຈີ່ເຂົ້າຈີ່ໃຫ້ລູກສາວ ສາວນາງ ລູກສາວໃຫຍ່ແລ້ວ ປີໜ້າເຂົ້າໂຮງຮຽນແລ້ວນີ້. ປີໜ້າໃຫ້ເຂົ້າໂຮງຮຽນ. ໃຫຍ່ແລ້ວ ປີນີ້ຍັງບໍ່ ລູກເຂົ້າໂຮງຮຽນ ລູກເຂົ້າໂຮງຮຽນແລ້ວ ພໍລູກເຂົ້າໂຮງຮຽນແມ່ກໍເອົາຜົວ. ແມ່ນ ຄັນມີກໍມີຜູ້ເອົາ ເຮົາກໍຊິເອົາ ຄັນບໍ່ມີເຮົາກໍຢູ່ຕໍ່ ຢູ່ໄປເລື້ອຍເດີ. ແມ່ນ ລູກກໍໃຫຍ່ແລ້ວ ສາວນາງ. ມື້ນີ້ບໍ່ໄດ້ຫົດຜັກເນາະ ຈັກໜ້ອຍກໍເກືອໝູວ່ານະ. ແມ່ນ ເກືອໝູ. ເກືອໝູໄດ້ລູກຍັງ? ມັນເລີ່ມແລ້ວ ເລີ່ມຈະຊິໄດ້ແລ້ວປະມານ ມັນມີຕົວຜູ້ແລ້ວບໍ່? ແມ່ນ ມັນທ້ອງແລ້ວ. ບໍ່ ໝູໃຜມາເສີງ? ໝູຂ້າງບ້ານ. ເຫັນມັນມາ? ເຫັນຢູ່. ໝູໄດ້ຜົວຝຣັ່ງ ເຈົ້າຂອງຊິໄດ້ຜົວຝຣັ່ງຄົນໜຶ່ງ. ໃຜໄດ້ຜົວຝຣັ່ງ? ໝູຫັ້ນແຫຼະ. ໝູ ກໍໄດ້ຜົວຝຣັ່ງ. ອ້າວ ມັນໝູໂຕນັ້ນເດ້ ເຂົາປະສົມ ໂຕແດງ ເຂົາປະສົມພັນ. ມັນຖືກແນວພັນ. ຄັນເຈົ້າຂອງໄດ້ຜົວຝຣັ່ງກໍອາດຈະດີໃຈເນາະ. ຢາກໄດ້ຜົວຝຣັ່ງບໍ່? ແມ່ນ ໆ ຢາກໄດ້ຈຸດໜັກ ຢາກໄດ້ຝຣັ່ງພຸ້ນຕິ. ຝຣັ່ງກໍເອົາ ເປັນໄປໄດ້. ບໍ່ ຈຸດໜັກນີ້ນັ້ນ ຢາກຜົວຝຣັ່ງກັບຜົວລາວຜົວໄທ ໂຕໃດແບບຈຸດໜັກ ຢາກໄດ້ອີ່ຫຼີຫະ? ຄັນວ່າເລືອກໄດ້ເນາະ ຊິເອົາຜົວຝຣັ່ງ ຄັນວ່າເລືອກບໍ່ໄດ້ນີ້ຊິເອົາເບິດ. ເອີ ຄັນເລືອກໄດ້ຊິເອົາຝຣັ່ງ. ແມ່ນ. ຄັນເລືອກບໍ່ໄດ້ ຜູ້ໃດມັກກໍເອົາ. ແມ່ນ. ໂອ້ ກໍຈຸດໜັກໃນໃຈກໍຢາກໄດ້ຝຣັ່ງພຸ້ນຕິ. ແມ່ນ. ເປັນຈັ່ງໃດ ເປັນຈັ່ງໃດຈະໄດ້ພະລັງ ອັນພະລັງມາຖືກ ເຮົາຖືກພະລັງຂີ້ທຸກກໍມີເດ້ນະ. ພະລັງທຸກກໍເອົານະ ສຳລັບໃຈພະລັງຫັ້ນ. ບໍ່ແມ່ນວ່າພະລັງມັນຊິລວຍທຸກຄົນ ບໍ່ມີເດ້ ຈົນຄືກັນກໍມີ. ເຮົາບໍ່ໄດ້ເລືອກຄົນລວຍ ເຮົາແບບ ເຮົາກໍມັກແບບເລືອກທີ່ແບບເຂົາຈິງໃຈກັບເຮົາບໍ.